ສະບາຍດີ ສະບາຍດີຜູ້ບ່າວໄທ ສະບາຍດີພໍ່ລຸງ. ບໍ່ມີໃຜຢາກມາຢູ່ນຳອີ່ຫຼ້າບໍ ທົ່ງນານີ້? ມານອນຖຽງນ້ອຍນີ້ນຳດຽວນີ້ມາ. ເຊີນຊວນອີກແລ້ວວ່າຊັ້ນ ດຽວເຟສບຸກກໍບລັອກອີກເນາະທຸກຄົນເນາະ. ມານອນຖຽງນ້ອຍນຳອີ່ຫຼ້າບໍ? ຄົນຢູ່ຖຽງນ້ອຍອີ່ຫຼ້າເລີຍນີ້ນະ. ພາກັນອອກມາຖ່າຍຄລິບ ບໍ່ໄດ້ມີຫຍັງຫຼາຍດອກ ອອກມາຖ່າຍຄລິບຫຼິ້ນຈ້າ. ຕົ້ນມະຂາມ ຕົ້ນມະຂາມ ສົ້ມ ສົ້ມຢູ່ເດ້ທຸກຄົນເດ້. ປາດ ໜໍ່ໄມ້ ໂອ້ຍ ໂອ້ຍ ມື້ອື່ນຈັ່ງມາສັບເອົາກ່ອນ ບໍ່ມີສຽມ. ເບິ່ງນີ້ທຸກຄົນ ປາດ ທຸກຄົນ ອັນນີ້ນາຕົວເອງເດີທຸກຄົນ ບໍ່ໄດ້ແມ່ນນາ. ເບິ່ງແດ່ໜໍ່ໄມ້ ນ້ອງເຈົ້າ ເບິ່ງແດ່ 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 ເຫັນບໍ່? ປ້າບອກໃຫ້ໃສ່ເກີບ ຫຼານເອີຍ ປ້າບອກໃຫ້ໃສ່ເກີບ. ໂອ້ ມື້ອື່ນຈັ່ງມາສັບເອົາກ່ອນທຸກຄົນເອີຍ. ພຸ້ນນະ ໄປອູດມາກິນນີ້ ນີ້ ພຸ້ນ ສັບເອົາເລີຍ. ນີ້ເປັນໂຕດ ນີ້ ນີ້ ໂຕນີ້ ໂຕນີ້ແຮງປ້ອນນະທຸກຄົນນະ. ແມ່ຂຸດເອົາເລີຍນີ້ ມື້ອື່ນ ມື້ອື່ນຂ້ອຍຊິມາຂຸດເອົາທຸກຄົນ. ໜໍ່ໄມ້ ເອີ ໜໍ່ໄມ້ພໍ່ບ້ານນີ້ທຸກຄົນ ນີ້ໜໍ່ໄມ້ ອັນນີ້ລະ ອັນນີ້ລະແມ່ນເຂົາເອີ້ນໜໍ່ໄມ້ພໍ່ບ້ານ. ແມ່ປ້າບອກໃຫ້ໃສ່ເກີບ ໂອ້ຍ ປ້າບອກໃຫ້ໃສ່ເກີບນະ. ອັນນີ້ລະເຂົາເອີ້ນໜໍ່ໄມ້ພໍ່ບ້ານ ອັນນີ້ໜໍ່ໄມ້ພໍ່ບ້ານທຸກຄົນເດ້. ແຕ່ບໍ່ຮູ້ວ່າທຸກຄົນບ້ານເຈົ້າເອີ້ນຄືກັນບໍ່ ໜໍ່ໄມ້ພໍ່ບ້ານນະ. ໜໍ່ໄມ້ພໍ່ບ້ານນີ້ເຂົາບໍ່ຄ່ອຍໃຫ້ຕັດເດ້ ເຂົາບໍ່ຄ່ອຍນິຍົມໃຫ້ຕັດ ເພາະວ່າມັນເປັນໜໍ່ໄມ້ທີ່ເຂົາແບບແພງກັນນະນະທຸກຄົນ. ໜໍ່ໄມ້ພໍ່ບ້ານມັນຊິຢູ່ໃນໝູ່ບ້ານ. ຊິໄດ້ ເອີ ນັ້ນແຫຼະ ມື້ອື່ນປ້າຊິມາສັບເອົາ ມື້ອື່ນປ້າຊິມາສັບເອົາ ມາ ມັນຊິບໍ່ຊິກັດ ມື້ອື່ນປ້າຊິມາສັບເອົາດອກ. ເອົາຫາພຸ້ນເດີອ້ວນ ເອົາຫາພຸ້ນເດີ. ດຳກໍຫາກະແລ້ວນາກະ ຄັນໃຜຢາກມາຊ່ອຍກະຕ້ອງອັນນັ້ນກ່ອນເດີທຸກຄົນ ຊ່ວງນີ້ນະ ເພາະວ່ານາກະແລ້ວແລ້ວ ເຫຼືອອີກທົ່ງໜຶ່ງ. ນີ້ ໂດຍລູກ ບໍ່ເປັນຫຍັງ ເອົາໄວ້ຫັ້ນລະ ມາເພ ຢ່າໄປໃກ້ຫຼາຍ. ນີ້ທຸກຄົນ ຊຸຂ້ອຍຫາກະດຳແລ້ວນະ ຊຸຂ້ອຍຫາກະດຳແລ້ວໄດ໋. ບໍ່ໄດ້ມີຫຍັງຫຼາຍດອກ ມື້ນີ້ພາພວກກະດຽວມາເບິ່ງຖ່າຍຄລິບນີ້ແຫຼະ. ຄົນກາງນາກະຍິ້ມໆ ແຕ່ລະຄົນເອີຍ ເຂົາເຈົ້າເຂົາເບິ່ງອີ່ຫຍັງກັນ? ທຸກຄົນເຂົາເບິ່ງອີ່ຫຍັງກັນ? ເຂົາເຈົ້າກາຍມາ ເຂົາເຈົ້າກະຍິ້ມ ເຂົາເຈົ້າກາຍມາ ເຂົາເຈົ້າກະຍິ້ມ. ເມື່ອກີ້ວິ່ງໄປຈົນຕົກປົກຕົກໃຈ ແລ້ວກະຍັງເປັນຄືເກົ່າອີກແລ້ວ ບໍ່ກະເດຍດອກ. ນະ ເຂົາເຈົ້າກະຊິແລ້ວກັນເບິດແລ້ວເດ້ທຸກຄົນເອີຍນີ້ ເຂົາເຈົ້າຊິແລ້ວກັນເບິດແລ້ວເດ້ນີ້. ບັນຍາກາດທົ່ງໄຮ່ທົ່ງນາເດີທຸກຄົນເນາະ. ນີ້ເດີ ຄົນບ້ານເຮົາທີ່ໄປເຮັດງານຢູ່ກຸງເທບ ເພື່ອໃຜຄິດຮອດບ້ານກະມາເບິ່ງຄລິບນີ້ເດີທຸກຄົນ. ເຫັນບໍ່ ຂ້ອຍຖ່າຍບັນຍາກາດແຖວບ້ານເຮົາໃຫ້ເບິ່ງນະ. ບັນຍາກາດທົ່ງໄຮ່ທົ່ງນາທຸກຄົນເອີຍ. ວິວທຳມະຊາດສວຍໆເລີຍ. ແຕ່ວ່າຍາມນີ້ມັນ 4-5 ໂມງແລງກະຍັງສ່ຳນີ້ແຫຼະທຸກຄົນ. ຊິຄ່ຳລະ. ໂອ້ ຈັ່ງແມ່ນຫຼານຂ້ອຍທຸກຄົນເອີຍ ວຸ່ນວາຍແຕ່ລະມື້ເນາະ. ແຕ່ກະດີອະ. ໂອເຄ ໄດ້ທີ່ໄດ້ເທົ່າໃດແລ້ວ? ປ້າ ເອີ ຊິເລົ່າເລື່ອງໃຫ້ຟັງນະຕອນນີ້. ມີໃຜຢ້ານຢູ່ບໍ່ທຸກຄົນ? ນາຂ້ອຍມັນໃກ້ອັນປ່າຊ້ານະ ມັນມອງເຫັນຊັດເລີຍນະ. ຢູ່ແບບ ສົມມຸດວ່າຕົງນີ້ນາຂ້ອຍອະນະ ປ່າຊ້າ ກະຄືແບບເວລາໃຜເສຍກະຜ່ານມາທາງນີ້ອະນະ. ມີໃຜຢ້ານຢູ່ບໍ່? ມີຜູ້ສາວຂັບລົດໄປກະຖ່າຍເລີຍເນາະ ມືກ້ອງກະ. ແມ່ນບໍ່ທຸກຄົນ? ມີໃຜກ້ານອນຢູ່ບໍ່ຖຽງນາຂ້ອຍນີ້? ມີໃຜຢ້ານຄືຂ້ອຍຢູ່ບໍ່? ນີ້ຕາແຮກຂ້ອຍນີ້. ຂໍຖ່າຍແດ່ເດີຍາຍ. ງາມເນາະ ເຂົ້າເພິ່ນເນາະເຮີ້ຍເນາະ. ໂພ ພໍແລ້ວ. ຕົວພິລຶກວ່າອີຕານີ້ ຈີ່ເຂົ້າໄປເລີຍ ຢ່າຫວັງເດີ. ຕອນນີ້ກໍຊິເມືອບ້ານແລ້ວທຸກຄົນ ໄດ້ເວລາປິດຄລິບແລ້ວເດີທຸກຄົນ. ຝາກກົດໄລກົດແຊໃຫ້ເດີ ຂ້ອຍມາຖ່າຍບັນຍາກາດໃຫ້ເບິ່ງຊື່ໆ. ສະບາຍດີຄ່ະ ຂອບຄຸນທີ່ດູຮັບຊົມນະຈ໊ະ.